ເອົາ ສະບາຍດີທຸກຄົນ ມື້ນີ້ໄປເກັບຫອຍຫວານເນາະ ພາອ້າຍນ້ອງໄປເກັບຫອຍຫວານປະມານສີ່ຫ້າຄົນນີ້ແຫຼະທຸກຄົນ. ໄປລຸ້ນກັນວ່າມັນຊິມີຫຼືບໍ່ມີ ໄປລຸ້ນກັນເລີຍທຸກຄົນ. ນີ້ ມາສອງສາມຄົນ. ນີ້ເຮົາກໍມາຮອດນາແລ້ວ ມາລຸ້ນເບິ່ງ ໄດ້ຂຽດຕົວໜຶ່ງນີ້ ໃຫ້ເຮົາໄດ້ຂຽດຕົວໜຶ່ງລະ. ເບິ່ງ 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 ຕົວໃຫຍ່ຢູ່ ຕົວໃຫຍ່ຢູ່ນີ້ ນີ້ ໂອ້ຍ ນີ້ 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 ຕົວໃຫຍ່ຢູ່ ຕົວໃຫຍ່ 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 ນີ້. ຈະເອົາຫອຍປາກກວາງແດ່ ຫອຍຈູບແດ່ ນີ້ ນີ້ໜ່ວຍໃຫຍ່ທຸກຄົນ. ປາດ ຊານີ້ບັກຄັກນີ້ນະ. ໂອ້ ໄລ່ຢູ່ ໄລ່ຢູ່ທຸກຄົນ. ໝານ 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 ມື້ນີ້ ຄັນບໍ່ຄ້ານກໍບໍ່ຕາຍດອກທຸກຄົນ. ຄືຄຳເວົ້າກໍເວົ້າແຫຼະ ຄັນບໍ່ຄ້ານຫາກໍບໍ່ອົດຕາຍດອກ. ໜໍ່ອີກ ໜໍ່ອີກທຸກຄົນ. ນີ້ ເອົາໄປສັ່ງເຮັດກິນ ບໍ່ເອົາອື່ນທຸກຄົນ. ຫອຍດຸດ ຫອຍດຸດ ຫອຍດຸດກໍມີ ຫອຍປາກກວາງກໍມີເນາະ. ມັນຮ້ອງອີກອະ ຮ້ອງຂຽດ ມັນໄຫ້. ໄດ້ຄູ່ໜຶ່ງແລ້ວ ມາສີ່ຄົນເນາະ ຜູ້ໜຶ່ງກໍໄດ້ຂຽດລະ ຈະໄປເກັບຫອຍເນາະ ໄປເກັບຫອຍຫວານ ແຕ່ວ່າບໍ່ມີຫອຍຫວານເນາະ ມີແຕ່ຫອຍປາກກວາງ ເອົາຫອຍປາກກວາງໄປໃສ່. ຕອນນີ້ເຮົາກໍມາຮອດເຮືອນແລ້ວເນາະ ເຮົາກໍເອົາຫອຍມາຕົ້ມ ເອົາຫອຍມາຈິ້ມອອກ ເອົາຂີ້ມັນອອກ ແລ້ວເຮົາກໍໄປຕົ້ມອີກເທື່ອໜຶ່ງເນາະ ແລ້ວເອົາມາຄັ້ນເກືອເນາະ ຄັ້ນເກືອຮຽບຮ້ອຍແລ້ວເອົາໄປລ້າງນ້ຳໃຫ້ມັນດີໆເນາະ ບໍ່ໃຫ້ມັນຄາວເນາະ. ຫຼັງຈາກນັ້ນເຮົາກໍເອົາມາຊອຍເນາະ ຊອຍເປັນຕອນນ້ອຍໆ ເປັນບາງໆນະ ຄືກັບຊອຍຊີ້ນງົວຊີ້ນຄວາຍ. ແບບວ່າຫອຍໂຕນີ້ມັນຈະເປັນຫອຍໂຕໃຫຍ່ໆເນາະ ມັນສ່ຳກັບອັນໄຂ່ໄກ່ປ່າເນາະ ໄຂ່ໄກ່ປ່າໂຕອັນສ່ຳໂປຣຕີນ ຫຼືວ່າໃຫຍ່ກວ່າໂປຣຕີນເນາະ ມັນໃຫຍ່ກວ່າໂປຣຕີນເນາະ ຫອຍໂຕນີ້ນະ. ຕ້ອງຂໍໂທດຂໍອະໄພທຸກຄົນເນາະ ທີ່ຂ້ອຍມາພາກນີ້ກໍຍ້ອນວ່າໄມຂ້ອຍໄປເບິດເນາະ ຂ້ອຍກໍລືມເບິ່ງເນາະ. ເມື່ອກີ້ຕອນຂ້ອຍເຮັດນັ້ນ ຂ້ອຍເຊັກເບິ່ງຕອນທຳອິດແລ້ວເນາະ ແລ້ວມັນກໍເລີຍໄດ້ເນາະ ແລ້ວຂ້ອຍບໍ່ເບິ່ງດີເນາະ ແບບຕອນນັ້ນຂ້ອຍກໍໃຊ້ຢູ່ແລ້ວ ແຕ່ວ່າຂ້ອຍບໍ່ໄດ້ໃຊ້ດົນແລ້ວເນາະ ຂ້ອຍມາໃຊ້ເນາະ ໄມຕົວນີ້ມີໄຟເນາະ. ເຮັດແນວໃດກໍຂໍຂອບໃຈທີ່ເຂົ້າມາຊົມເນາະທຸກຄົນ. ນີ້ເຮົາກໍຊອຍເນາະ ໃຫ້ມັນເປັນຕອນນ້ອຍເລີຍ ຕົວນ້ອຍໆເດ້ເຮົາບໍ່ຊອຍເນາະ ເຮົາຈະຊອຍແຕ່ຕົວໃຫຍ່ເນາະ. ແລ້ວກໍບາດນີ້ເຮົາກໍຊອຍຫຍັງ ຕົວນີ້ເຮົາກໍບໍ່ຮູ້ຄືກັນເນາະ ເຮົາຊອຍຫົວຜັກບົວເນາະ ຊອຍ ແລ້ວແກະເນາະ ແລ້ວແກະອອກ ຊອຍໃສ່ ຊອຍຜັກບົວອີກ ບາດນີ້ໃສ່ຜັກບົວຕື່ມ ເອົາຜັກຫອມໃສ່ອີກ ຊອຍໃສ່ ແລ້ວກໍເອົາຜັກທຽມໃສ່ອີກ ບໍ່ໃສ່ຫຼາຍເນາະ. ຂ້ອຍກໍເປັນຄົນມັກກິນຜັກທຽມຢູ່ ແຕ່ວ່າຂ້ອຍບໍ່ໄດ້ໃສ່ຫຼາຍເນາະ ຢ້ານທຸກຄົນບໍ່ມັກເນາະ. ກໍເອົາເຜັດມາຊອຍໃສ່ທຸກຄົນ ຊອຍໆ ໃສ່ເນາະ. ນີ້ເອົາເປັນສີສັນເນາະ ສີສັນໃຫ້ມັນງາມ. ຕອນນີ້ກໍຮອດຂັ້ນຕອນປຸງແລ້ວເນາະ ຊອຍຜັກຫອມ ທຽມ ບົວ ຜັກເຜັດເນາະ ຮຽບຮ້ອຍແລ້ວເນາະ. ຫອຍກໍໄດ້ຮຽບຮ້ອຍແລ້ວ ປຸງໃສ່ເລີຍທຸກຄົນ. ບ່ວງນີ້ກໍບ່ວງບໍ່ໃຫຍ່ເນາະ ບ່ວງນ້ອຍໆເນາະ ໃສ່ສອງບ່ວງ ແປ້ງນົວກໍໃສ່ສອງບ່ວງ ໃສ່ຫຼາຍ ແຊບຫຼາຍ ແປ້ງນົວ ເກັບລູກ ໃສ່ສອງບ່ວງເລີຍ. ຫຼັງຈາກນັ້ນເຮົາກໍມາຊອກເບິ່ງວ່າມັນມີໂຕຕື່ມບໍ່ ແຕ່ມັນບໍ່ມີ ນີ້ກໍເຫັດປົ່ນເນາະ ທີ່ເຮົາເອົາໄປປັ່ນເນາະ ໃສ່ຕື່ມໃຫ້ມັນແຊບດີເນາະ ເຜັດຄັກເນາະ ເອົານ້ຳປາໃສ່ໜ້ອຍໜຶ່ງ ປາເບິດຢ່າງໜ້ອຍໜຶ່ງ ໃສ່ໃຫ້ເບິດເລີຍເນາະ ໃສ່ເບິດແລ້ວກໍຖິ້ມເລີຍເນາະ ໄວ້ກໍໃສ່ແລ້ວ ຈາກນັ້ນກໍເອົາເຂົ້າຂົ້ວມາໃສ່ ບໍ່ຈຳເປັນຕ້ອງໃສ່ເລີຍ ແບບອາຫານບ້ານນອກເລີຍ ມີຫຍັງກໍໃສ່ ມີຫຍັງກໍໃສ່ ມີຫຍັງເອົາຊີ້ນະ ແບບອາຫານບ້ານນອກເລີຍ ມີຫຍັງກໍໃສ່ ມີຫຍັງກໍໃສ່ ໃສ່ໄດ້ເນາະ. ເກືອບນົວເຂົ້າກັບອາຫານຂອງເຮົາເນາະ ໄວຫຼືວ່າຊ້າ ຊິແຊບຫຼືບໍ່ແຊບເນາະ ເບິ່ງສີໜ້າ ຊີມເບິ່ງທຸກຄົນ ວ່າມັນຊິເປັນຈັ່ງໃດເນາະ ຊິແຊບຫຼືບໍ່ແຊບ ເບິ່ງໜ້າກໍຮູ້ແລ້ວເນາະ ບໍ່ຈຳເປັນຕ້ອງໄປຫາຄົນອື່ນບອກ ເບິ່ງສີໜ້າກໍຮູ້ວ່າມັນແຊບບໍ່ແຊບ ແຊບແບບໃດ ແຊບຢູ່ ແຊບຢູ່ ຄັນວ່າໃຫ້ 1 ເຕັມ 100 ກໍໃຫ້ 10 ເລີຍ ກໍຍຳໝາກນາວນີ້ເນາະ ແຊບຍ້ອນວ່າມີໝາກນາວ ໝາກນາວໃສ່ ຜັກໃນນີ້ມັນຈະມີນ້ຳຫຼາຍເນາະ ເຮົາເຮັດນ້ຳຫຼາຍ ຈວດໆໆໆ ປານນ້ຳກິນເລີຍ ເປັນແນວນີ້ເນາະ ຄັນເຮົາທັບເນາະ ມັນຈະມີນ້ຳຫຼາຍຂຶ້ນ. ບີບມະນາວໃສ່ແລ້ວ ຄົນໆໆໆ ໃຫ້ມັນເຂົ້າກັນ ລົດຊາດເຂົ້າກັນ ລອງຊີມເບິ່ງວ່າມັນແຊບຫຼືບໍ່ແຊບ ໂຊຂຶ້ນກິນຊີ້ນະເນາະ ແຊບຈັກໜ້ອຍ ປັກໝາກສິບເຊີຍ ວ່າຊັ້ນ ທຸກຄົນເອີຍ ມັນຈະບອກໄປ ປັກໝາກສິບ ໄດ້ສຳບອກໝາກສິບ ຜ່ານ ຜ່ານຕິ ເຮັດແນວນີ້ ຄົນລົງຫາຄະແນນ ອາຫານບ້ານນອກເນາະ ມີຫຍັງກໍໃສ່ເບິດ ມີໜ້ອຍກໍໃສ່ໜ້ອຍ ມີຫຼາຍກໍໃສ່ຫຼາຍນະ. ຕອນນີ້ກໍເສັດເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ຖ້າເອົາເຂົ້າມາກິນເນາະ. ຕອນນີ້ເຮົາກໍໄດ້ຫ້າງພາເຂົ້າກິນເນາະ ມີຫຼາຍຄົນຢູ່. ອັນນີ້ແມ່ນເຖົ້າອ້ວນ ອັນນີ້ແມ່ນເຖົ້າອ້າຍ ອັນນີ້ແມ່ນອາວຂ້ອຍນີ້ ມາກິນເຂົ້າເນາະ ລາວວ່າແຊບຢູ່ ແຊບຢູ່ ວ່າຊັ້ນ. ສີມືແຊບເກືອເນາະ ບໍ່ໄດ້ແຊບນົວເດ້ ແຊບເກືອເດ້. ພາກັນມາກັນ ມາກິນຫຼາຍຄົນຢູ່ເນາະ ເຂົ້າກັນຢ່າງດຽວ ບໍ່ອີ່ມບໍ່ອີ່ມ ໂອ້ ວ່າກິນໃຫ້ມັນເບິດ ເວລາເບິດວຽກເຮົາເນາະ ກໍນອນ ອາບນ້ຳແລ້ວກໍນອນທຸກຄົນ. ສ່ຳນີ້ແຫຼະ ຂໍຂອບໃຈເນາະ ທີ່ເຂົ້າມາຊົມຈົນຮອດຕອນນີ້ເນາະ. ແລ້ວກໍຂໍກົດໄລກົດແຊໃຫ້ແດ່ ເພື່ອເປັນກຳລັງໃຈເນາະ. ບໍ່ກົດແຊກໍໄດ້ເນາະ ກົດໄລໃຫ້ແດ່ເນາະ ແລ້ວກົດຕິດຕາມໃຫ້ແດ່ທຸກຄົນເອີຍ. ຄລິບມາກໍທໍ້ເມື່ອຍ ມີຄົນເບິ່ງ ມີຄົນກົດໄລກົດໃຈໃຫ້ເນາະ. ເອົາ ສ່ຳນີ້ແຫຼະ ຄລິບນີ້ກໍຈົບພຽງສ່ຳນີ້ເນາະ. ຂໍຂອບໃຈ.